ຄົນເນາະ ມື້ນີ້ບ່າວທອງຊິພາມາເບິ່ງບັນຍາກາດຢູ່ເສັ້ນທາງໂຕນີ້ເນາະ ເປັນຢູ່ແຖວບ້ານຊ້າງຄູນີ້ເນາະ ເປັນຊອຍເຂົ້າທາງໃນນີ້ເນາະ ເພິ່ນມີການກໍ່ສ້າງເນາະ ຊິເທເບຕົງໃຫ້ເນາະ ໃຫ້ມັນການໄປມາສະດວກສະບາຍເນາະ ຢູ່ບ້ານຊ້າງຄູ ເມືອງໄຊທານີເນາະ ນະຄອນຫຼວງວຽງຈັນນີ້ເນາະ. Let's go ຊິມາອັບເດດໃຫ້ເບິ່ງເນາະ ເພິ່ນກຳລັງຂຸດຄອງລະບາຍເນາະ ເຮັດຄອງລະບາຍໃສ່ ວາງທໍ່ ເທພື້ນ ແລ້ວກະ ແມ່ນບໍ່ທຸກຄົນ? ແມ່ນເພິ່ນແມ່ນກຳລັງເຮັດທາງພື້ນເພິ່ນເນາະ. ຝັ່ງໜຶ່ງແມ່ນເພິ່ນເຮັດສຳເລັດແລ້ວເນາະ ຄອງລະບາຍເນາະ ອີກຝັ່ງນີ້ເນາະ ກຳລັງປັບປຸງ ຊິໃຫ້ມັນທ່ຽວສະດວກສະບາຍແລ້ວເນາະ. ເສັ້ນທາງບ້ານຊ້າງຄູ ອັນນີ້ເພິ່ນກຳລັງເຮັດ ຈົກທາງເນາະ. ເລີ່ມທະຍອຍເຮັດໃຫ້ມັນ ທາງປູຄອນກຣີດໃຫ້ມັນສະດວກສະບາຍແດ່ເນາະ ການໄປມາຫາສູ່ກັນເນາະ ເພາະວ່າຈັກໜ້ອຍກໍຊິຮອດລະດູຝົນແລ້ວເນາະ. ເຫັນບໍ່ທຸກຄົນ? ທາງກວ້າງເນາະ ເພິ່ນເຮັດທາງໃຫຍ່ເລີຍເນາະ ໂຕນີ້ເນາະ ກວ້າງ. ອັນນີ້ເປັນຄອງລະບາຍເນາະ ໂຕນີ້ເນາະ ທາງເຂົ້າຊອຍໄດ້ເດີ ນີ້ເດີ ເພິ່ນຊິປູຄອນກຣີດເນາະ. ພໍດີເຮົາມາສົ່ງໝໍ້ໄຟທາງນີ້ ແລ້ວກະເລີຍມາອັບເດດໃຫ້ທຸກຄົນເບິ່ງນຳກັນເນາະ ວ່າເພິ່ນໄດ້ມີການປູທາງນີ້ຮຽບຮ້ອຍແລ້ວເນາະ. ບ່ອນນີ້ກໍຊິໄດ້ທຸບອອກເນາະ ເຮືອນຫຼັງນີ້ເນາະ ເພາະວ່າມັນຖືກບ່ອນກໍ່ສ້າງ. ຈັກໜ້ອຍກໍຊິໄດ້ທ່ຽວທາງຄອນກຣີດແລ້ວເນາະ ເພາະວ່າຝັ່ງໜຶ່ງເພິ່ນກໍໄດ້ປູມາຮອດຈຸດນັ້ນແລ້ວເນາະ ແລ້ວກໍເພິ່ນກຳລັງສືບຕໍ່ມາທາງພີ້ເນາະ. ຊິມາສອດໃສ່ໂຕນີ້ເນາະ ເພາະວ່າທາງຄອນກຣີດແຖວບ້ານຊ້າງຄູໂຕນີ້ມັນ ເພິ່ນປູເສັດຮຽບຮ້ອຍແລ້ວເນາະ ປູຄອນກຣີດຮຽບຮ້ອຍແລ້ວເນາະ. ແຕ່ຍັງອີກຊອຍນີ້ເນາະ ຍັງອີກຊອຍນີ້ເພິ່ນຄືກຳລັງເຮັດຄອງລະບາຍ ແລ້ວກໍຊິໄດ້ປູຄອນກຣີດຄືກັນເນາະ ແຖວບ້ານຊ້າງຄູ. ທາງເຂົ້າຊອຍເດີ ໂຕນີ້ເດີ ບໍ່ແມ່ນທາງຫຼວງເດີ. ໂຕນີ້ແມ່ນເພິ່ນໄດ້ປູສຳເລັດໃນເດືອນ 1 ນີ້ເນາະ ປີ 2025 ເນາະ ໂຕນີ້ເນາະ. ເປີດໃຫ້ໃຊ້ບໍລິການແລ້ວເນາະ ເປີດທ່ຽວສະດວກສະບາຍແບບນີ້ເລີຍເນາະ. ເສັ້ນທາງໂຕນີ້ມັນໄປສອດໃສ່ຢູ່ເສັ້ນທາງເລກ 13 ໃຕ້ເນາະ ຫຼືວ່າເສັ້ນທາງໄປສອດວິຫານ ມາທາງພີ້. ອັນນີ້ບໍລິເວນນີ້ຈະເປັນແຖວທ່າຂາວ. ບໍ່ແມ່ນໝອກເດີທຸກຄົນເດີ ໂຕນີ້ແມ່ນຝຸ່ນລະອອງເນາະ ຫຼືວ່າ PM 2.5 ເນາະ ມັນກໍໃກ້ແລ້ວ 2.5 ເນາະ ເພາະວ່າມັນເບິ່ງເປັນ ຍັງເລີຍເນາະ. ກຳລັງປັບປຸງເສັ້ນທາງພາຍໃນບໍລິເວນແຖວໃນຊອຍເນາະ ເພື່ອໃຫ້ພໍ່ແມ່ປະຊາຊົນໃຫ້ໄປມາຫາກັນສະບາຍ ສະດວກສະບາຍເນາະ. ນີ້ ຕົວນີ້ກໍ ທາງນີ້ກໍກຳລັງສ້າງຄືກັນເນາະ ຕົວນີ້ເນາະ. ຕົວນີ້ກໍກຳລັງສ້າງເນາະ ດຽວເຮົາຊິພໍສ່ຳນີ້ກ່ອນເນາະ ເພາະວ່າທາງຊິຫຼາຍ.